ກິນແລ້ວບໍ່ເຂົ້າ? ບໍ່ມີແນວກິນ. ວ້າຍ ຈ້ຳແຈ່ວ. ສະບາຍດີທຸກຄົນ ສະບາຍດີຕອນທ່ຽງໆເນາະ. ຕອນນີ້ກະກຳລັງຊິເດີນທາງເຂົ້າປ່າເນາະ ເຂົ້າປ່າກັບພານທອງສອງຄົນນະ. ສ່ວນທີມງານເຮົານີ້ກະລົງມາເບິດແຫຼະ ລົງມາເບິດແຫຼະ. ທີແລກນີ້ວ່າຊິບໍ່ໄດ້ຂຶ້ນທຸກຄົນເອີຍ ເພາະວ່າຄາວຽກເນາະ ຝົນກະຕົກ ວ່າຊິຢູ່ໄຖໄຮ່ໄຖນາແຫຼະ. ແຕ່ວ່າທີມງານເຮົາລົງມານີ້ ພໍ່ໃຫຍ່ຈ້ອຍເພິ່ນບໍ່ໄດ້ລົງ ເພິ່ນບໍ່ໄດ້ລົງມານຳເນາະ. ເພິ່ນຖ້າຢູ່ອັນນີ້ ຢູ່ຖຽງນາພຸ້ນແຫຼະ ຖ້າຢູ່ຖຽງນາ ກະເລີຍພານທອງເພິ່ນເລີຍໂທໄປຫາບ່າວເປົາວ່າ ພໍ່ໃຫຍ່ຈ້ອຍເພິ່ນຖ້າ. ຕອນເຮົາລົງມານີ້ ເວົ້າຫຍອກເພິ່ນທຸກຄົນ ເວົ້າຫຍອກເພິ່ນວ່າ ໃຫ້ຖ້າຢູ່ຖຽງນາ ປະມານອີກຄືນໜຶ່ງສອງຄືນກະຊິໄດ້ຂຶ້ນມາ. ເພິ່ນກະຖ້າອີ່ຫຼີທຸກຄົນເອີຍ ຖ້າກະເລີຍຈຳເປັນບາດນີ້ ຊິຖິ້ມເພິ່ນກະບໍ່ໄດ້ເນາະ. ໂອ້ຍ ຕອນນີ້ກະທ່ຽງແລ້ວທຸກຄົນ ວ່າຊິບໍ່ໄດ້ຂຶ້ນ. ບາດນີ້ເພິ່ນຖ້າຢູ່ພຸ້ນກະເລີຍຂຶ້ນ ຂຶ້ນສອງຄົນ ພ້ອມກັບນ້ອງໝາຫ້າໂຕເນາະ. ໝາພານທອງນີ້ສີ່ໂຕ ແລ້ວກະບັກທອງເຫຼືອງນີ້ຂຶ້ນນຳໂຕໜຶ່ງ ໝາພານໃຫຍ່ຂຶ້ນນຳໂຕໜຶ່ງ. ໄປ ຂຶ້ນຕອນແດດໆນີ້ແຫຼະທຸກຄົນເອີຍ. ໂອ້ ນີ້ ເອົາ ກຳລັງກ້າວຂຶ້ນຫຼັງພູທຸກຄົນ. ສ່ວນພານທອງເພິ່ນກະຍ່າງນຳໜ້າໄປກ່ອນແຫຼະ. ໃຄແນ່ແຕ່ວ່າມັນບໍ່ແດດປານໃດ. ຝົນນີ້ກະຊິຕົກອີກ ຝົນນີ້. ໄປ ຍ່າງຕໍ່ເລີຍທຸກຄົນ ເພາະວ່າເຮົານີ້ຢ້ານມັນຝົນຕົກເນາະ. ສອງມື້ຊ້ອນທຸກຄົນເອີຍ ບ່າວເປົາລົງເມືອບ້ານ ຝົນຕົກພໍດີສອງມື້ເລີຍ. ເພື່ອຊີວິດເນາະ. ຂຶ້ນທ່ຽວນີ້ກະຂຶ້ນບໍ່ດົນດອກທຸກຄົນເອີຍ ປະມານສາມສີ່ຄືນເນາະ ກະລົງ ເພາະວ່າຟ້າວນຳວຽກນຳງານແດ່. ຈັກຊິໝານບໍ່ໝານເນາະ ໄປຕິດຕາມເບິ່ງພຸ້ນແຫຼະ ຢູ່ຫຼັງພູພຸ້ນແຫຼະເນາະ. ໂອ້ຍ ປວດຂາອີ່ຫຼີ ຂະໜາດວ່າທ່ຽວເລີຍເດ້ນີ້. ຖ້າວ່າເຫິງໆຂຶ້ນເທື່ອໜຶ່ງນີ້ຄືຊ່ວງນະ ແຮງເມື່ອຍທຸກຄົນ. ໂອ້ ຂຶ້ນມາວິດແລ້ວທຸກຄົນ. ໂອ້ ເມື່ອຍຂະໜາດ. ໂອ້ ແນມລົງໄປທາງລຸ່ມນີ້ ມັນມືດມັນຄຶ້ມເລີຍນະ ເພາະວ່າຝົນນີ້ກຳລັງຊິຕົກ. ໂອ້ ມັນມາແລ້ວທາງນັ້ນ. ແຖວນີ້ກໍຄືຊິເປັນໝູ່ບ້ານຄຳເຕີຍນີ້ແຫຼະທຸກຄົນ ໝູ່ບ້ານທີ່ເຮົາຍ່າງກາຍມາຫວ່າງໜຶ່ງນີ້ເນາະ. ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ໂອ້ ພານທອງກໍຍັງຢູ່ລຸ່ມພຸ້ນ. ເມື່ອຍທຸກຄົນ ຂຶ້ນມາລອບນີ້ຮູ້ສຶກວ່າເມື່ອຍແຮງອີ່ຫຼີ. ໄປພຸ້ນແຫຼະ ໄປພໍ້ກັນຢູ່ຖຽງນາພຸ້ນແຫຼະທຸກຄົນ. ໂອ້ ຝົນມາແລ້ວພຸ້ນ. ໂອ້ ລົດ ພໍດີທຸກຄົນເອີຍ ຊິໄດ້ຂີ່ຄົນລະຄັນເລີຍ. ບ່າວເປົາກໍຊິເອົາລົດບ່າວສັນຍາໄປ ສ່ວນພານທອງເພິ່ນກໍຂີ່ລົດເພິ່ນເອງ. ລັອກໂສ້ໄວ້ຢ່າງຄັກແນ່. ລົດນີ້ຈອດໄວ້ຢູ່ເທິງນີ້ກະເລີ່ມຊິບໍ່ປອດໄພແລ້ວ. ຂອງຫົວໜ້າໃຫຍ່ນີ້ ເຂົາຫັນເອົາອັນນີ້ມັນ ແນວຕໍ່ສົກ ແລ້ວກະໝໍ້ໄຟນີ້ ເຂົາຫັນເອົາຂອງເພິ່ນ ຈັກໃຜທຸກຄົນເອີຍ. ຄັນເຮົາອັນນີ້ເຮັດເປັນຄອກໄວ້ນີ້ກະຊິໄຄແດ່ ເປັນຄອກລ້ອມໄວ້. ນີ້ ນ້ຳມັນນີ້ກະພໍດີ 90 ພັນ 100 ກວ່າບາດທຸກຄົນເດີ. ກະຊ່ຳນີ້ເຕັມຕຸກຫົວເສືອນີ້ພໍດີໄປກັບໄດ້ ຖ້າເຮົາບໍ່ຂີ່ເລາະແຖວນະ. ຈະໄດ້ໄປຄົນລະຄັນບໍ່? ຄົນລະຄັນເດ້ ຈະເອົາລົດບ່າວສັນຍາເດີ ເນາະ. ເພາະວ່າພໍດີມາກະຊິຊ້ອນພໍ່ໃຫຍ່ຈ່ອຍມາ. ແມ່ນ ເພາະວ່າພໍ່ໃຫຍ່ຈ່ອຍຖ່າຍຖຽງເນາະ ມາຍາກແຫຼະສາມຄົນ. ເອີ ມາຍາກ. ຫຼາຍປານໃດນ້ຳມັນເຈົ້າ? ໂອ້ 90 ພັນຄືກັນ. ໂອ້ 90 ພັນຂອງເພິ່ນຊິໄດ້ຫຼາຍກວ່າຂອງເຮົາເນາະ. ຊື້ນຳຮ້ານໃນບ້ານແຫຼະເນາະ. ໃນຮ້ານໃນບ້ານເຮົາ. ອໍ ພໍດີໄປກັບໄດ້. ເອົາ ໄປທຸກຄົນ ບາດນີ້. ເດີນທາງຕໍ່ເລີຍທຸກຄົນ. ຝົນກຳລັງເຊົາຕົກຕອນນີ້ ຜ່າຝົນມາເລີຍກັບພານທອງ ເພາະວ່າເປັນຫ່ວງຜູ້ໃຫຍ່ຈ່ອຍແດ່ທຸກຄົນ ເພິ່ນຢູ່ຜູ້ດຽວເນາະ ຈັກຊິກິນຫຍັງຢາກຫຍັງ. ຕອນນີ້ເຮົາກະເດີນທາງມາຮອດຫ້ວຍລະຫັງແລ້ວທຸກຄົນ ກະຖືວ່າມາຮອດເຄິ່ງທາງແລ້ວເນາະ. ໃຊ້ເວລານີ້ປະມານ 30 ນາທີ ຄິດວ່າອີກປະມານ 30 ນາທີນີ້ຄືຊິຮອດຖຽງນາເນາະ. ເຮົາເດີນທາງນີ້ ໂອ້ໂຫ ນ້ຳຫ້ວຍລະຫັງທຸກຄົນ. ນີ້ ນ້ຳນີ້ເລີ່ມໄຫຼ ໃນແກ້ງນີ້ເລີ່ມໄຫຼຕະຫຼອດແຫຼະທຸກຄົນ ເພາະວ່າຝົນນີ້ຕົກແຮງມື້ວານນີ້ເນາະ. ໂອ້ ແຮ່ງເລີ່ມຊິລຳບາກນະ ໃນການທີ່ເຮົາເອົາລົດຂຶ້ນນີ້ ຈັກໜ້ອຍນ້ຳຫຼາຍນີ້ເຮົາກໍເອົາໄປບໍ່ໄດ້ ເວລາມາກໍເອົາຂ້າມຍາກອີກ. ບໍ່ຄືເຮົາຍ່າງໄປເນາະ ຍ່າງໄປນີ້ກໍຫາໄຕ່ຂົວຫັ້ນແຫຼະ ເພາະວ່າມັນຊິມີຂົວ ຈັກຢູ່ລຸ່ມຢູ່ເທິງເນາະ ຂົວ. ໄປ. ໂອ້ໂຫ ເຈັບ. ເອົ້າ ໂອ້ຍ ໄປລົງຫວ່າງເລິກມັນ. ໂອ້ ເກືອບແມ່ນລົດບ່າວສັນຍານອກທຸກຄົນ ບ່າວເປົາບໍ່ເຫັນຫຼຸມ ໄປຕົກລົງຫຼຸມ ພໍດີນີ້ພຽງກາງຂາເລີຍ. ໄປ ເດີນທາງຕໍ່ເລີຍທຸກຄົນ. ເອົາ ຕອນນີ້ກໍມາກາຍເຄິ່ງທາງແລ້ວທຸກຄົນ. ນ້ອງໝາເຮົານີ້ເຫົ່າອີກແລ້ວ ເຫົ່າຈັກເຫົ່າອີ່ຫຍັງເນາະ ໜ້າຊິເປັນແມງກາກຫັ້ນແຫຼະ. ນີ້ ຕົ້ນໄມ້ບັກໃຫຍ່ມາເລີຍທຸກຄົນ ຕົ້ນບາກ. ໂອ້ ເບິ່ງມັນວຽນ. ໂອ້ ນີ້ ຄັນແນ່ແຕ່ມີເຄືອຕົ້ນໄມ້ນີ້. ໂອ້ ສູງອີ່ຫຼີທຸກຄົນເອີຍ. ແຕ່ວ່າໂຕແລ່ນນີ້ເຮົາບໍ່ທັນໄດ້ເຫັນ ມີແຕ່ນ້ອງໝາເຮົາມັນວຽນ. ຕອນນີ້ພານທອງເພິ່ນກໍຂຶ້ນໄປນຳແລ້ວທຸກຄົນ. ພຸ້ນ ເພິ່ນຢູ່ເທິງພຸ້ນເນາະ. ແລ້ວກະພໍແລ້ວແມງກາກະ ແລ້ວເພິ່ນຊິສັ່ນໃຫ້ມັນລົງເນາະ ສັ່ນໃຫ້ມັນໂດດເລີຍ. ເພາະວ່າແມ່ຄອງນີ້ກໍບໍ່ໄດ້ຖືຂຶ້ນໄປນຳ ແລ້ວກໍຊິໃຫ້ບ່າວເປົາຂຶ້ນນີ້ ຂຶ້ນໄປຍື່ນນີ້ ມັນກໍສູງ. ເພິ່ນເລີຍວ່າຊິສັ່ນລົງເລີຍ ໃຫ້ບ່າວເປົານີ້ກຽມນ້ອງໝານີ້ເນາະ. ໂອ້ ເບິ່ງມັນຢາກປີນຂຶ້ນ. ເອົາເລີຍ ສັ່ນເລີຍ ສັ່ນເລີຍ. ນີ້ ພານທອງຂຶ້ນໄປສັ່ນ ທຳອິດວ່າຊິຄ້ອງເອົາທຸກຄົນ ແຕ່ເພິ່ນບໍ່ໄດ້ຖືອັນນີ້ເຊືອກຂຶ້ນໄປນຳເນາະ ກໍເລີຍຊິສັ່ນໃຫ້ມັນລົງເລີຍ. ມີແຕ່ໃຫ້ນ້ອງໝາເຮົານີ້ຍ່ຳເອົາຢູ່ລຸ່ມ. ຕອນນີ້ກໍໄດ້ແລ້ວທຸກຄົນ ໄດ້ແມງກາກແລ້ວເນາະ. ເພິ່ນບໍ່ຮູ້ວ່າເພິ່ນເອົາເຊືອກມາແຕ່ໃສນະ ຕອນແລກໆຂຶ້ນໄປຫັ້ນບໍ່ມີ ເພິ່ນວ່າ ໜ້າຊິແກະເອົາໃນແຖວຖົງເພິ່ນຫັ້ນແຫຼະເນາະ. ກະເພິ່ນຄ້ອງໄດ້ແລ້ວຕອນນີ້ ມີແຕ່ວ່າຖ້າລຸ້ນເບິ່ງນຳເພິ່ນເນາະ ວ່າຊິໃຫຍ່ຫຼືຊິນ້ອຍສ່ຳໃດ. ນີ້ ເພິ່ນກຳລັງລົງມາຕອນ ມາ ມາ. ໂອ້ ນ້ອງໝາຊິຍ່ຳຂ້ອຍບໍ່ຈັກເລີຍ. ໂອ້ ອັບຫຼຸດມືລົງເລີຍ. ກໍຈະນ້ອງໝາມັນບໍ່ອັນນີ້. ໂອ້ ຕົວບັກໃຫຍ່ມັນເນາະ. ນີ້ ຜູ້ຖ້າຮັບກໍໄດ້. ຜົນງານຂອງໝໍໃດເດ? ຮະ ໂຊເຟຍບໍ່? ໝໍຕູບກັບອີໂຊເຟຍ. ໃສເດ ໝໍຕູບໄປທາງໃດເດ? ໄປເລີຍ. ໂອ້ ຄັກແລ້ວ ຄັກແລ້ວ. ນີ້ ມາແລ້ວ ມາແລ້ວທຸກຄົນ ມາແມງກາກເນາະ. ພໍດີຕອນເດີນທາງພໍດີນະ ເຮົາເດີນທາງມາ ເຮົາຂີ່ລົດມາ ແລ້ວກະໄດ້ຍິນສຽງນ້ອງໝາເຮົາ ມັນໄລ່ ມັນແລ່ນໃສ່ ໄລ່ຂຶ້ນຕົ້ນໄມ້ເລີຍ. ກະຍັງບໍ່ໄກປານໃດ ຈັ່ງຊິຮອດຖຽງນາເຮົາ. ແລ້ວກະຄວາມໂຊກດີນີ້ກະມາພ້ອມກັບຄວາມໂຊກຮ້າຍທຸກຄົນ. ນີ້ ລົດພານທອງນີ້ກະເພແລ້ວເນາະ ຖືວ່າຕິດບໍ່ໄດ້ ຕິດບໍ່ໄດ້ແລ້ວ ເຮົາຈຳເປັນຕ້ອງໄດ້ດຶງກັນ. ນີ້ ຜູກລົດເພິ່ນໄວ້ ເອົາຫວາຍ ພໍດີຕັດເອົາເຊືອກຫວາຍນຳທາງເລີຍ ເອົາມາຜູກ ຜູກຈ່ອງໃສ່ກັບລົດບ່າວສັນຍານີ້ ຈ່ອງໃສ່ທ້າຍມັນ. ໂອ້ ຈັກຫຼາຍເລີຍ ຈັກວ່າເປັນຫຍັງ ກໍຍັງບໍ່ຮູ້ສາເຫດ. ມີແຕ່ວ່າຊິຄ່ອຍຖູໆໄຖໆກັນເມືອພຸ້ນ ລາກເມືອຖຽງນາເຮົາພຸ້ນແຫຼະທຸກຄົນ ຈັ່ງວ່າກັນເນາະ. ເພາະວ່າກະແຈນີ້ກະຢູ່ຖຽງເບິດ ບໍ່ໄດ້ເອົາມາ. ນີ້ ແມງກາກນີ້ຈັກວ່າໄຂ່ກໍບໍ່ຈັກເນາະ ເບິ່ງທ້ອງມັນເຮັດເອເລຢູ່. ຖ້າສົມມຸດວ່າເຮົາຕີລາຄາຂາຍນີ້ກໍຊິຢູ່ໃນ 200,000 ປາຍເດ້ທຸກຄົນ ເພາະວ່ານີ້ກໍເກືອບໂລ ປະມານ 7 ຫຼື 8 ຂີດ 8 ຂີດ 9 ຂີດ ບໍ່ຫຼຸດແລ້ວນີ້ ເກືອບໂລເນາະ. ຕົວບັກໃຫຍ່ມັນເລີຍ. ໄປ ບາດນີ້ ຂົ້ວໄປເລີຍ. ນີ້ ນ້ອງໝາເຮົາ ນ້ອງໝາຫ້າໂຕບາດນີ້. ນີ້ທຸກຄົນ ໂອ້ ຂີ່ລົດມາພໍ້ເຫັດໄຂ່ເນາະ. ນີ້ ຢູ່ຕາມທາງເລີຍພຸ້ນ ມັນຢາຍເປັນສາຍໄປ. ມີຢູ່ປະມານ 10 ດອກນະ ນີ້. ໂອ້ ເອົ້າ ນີ້ແຫຼະ ໂຕຊິໄດ້ໄປອັນນີ້ ກິນຕອນເພນນະເນາະ. ດອກໂຕມັນເນົ່າກໍມີນີ້ ເພາະວ່າຄືລົດເຂົາຊິຢຽບໄປ. ນາຍພານ ເກັບ ເກັບ ເກັບ. ແມ່ນເບິດບໍ່ນີ້? ແມ່ນເບິດແລ້ວນີ້. ແມ່ນບໍ່? ນີ້ ນ້ອຍໆ ແນ່ໆ ນີ້ ຖ້າເຮົາເຫັນຄືແນວນີ້ ຖ້າບໍ່ເກັບນີ້ ມັນກໍບໍ່ໃຫຍ່ເດ້. ເພາະວ່າຄົນໄດ້ເຫັນມັນແຫຼະເນາະ. ແມ່ນມັນບໍ່? ແມ່ນ. ໂອ້ ຫຼາຍເຕີບທຸກຄົນ ມັນກຳລັງນີ້ນະ. ໂອ້ ແມ່ນເບິດນີ້. ເຫັດນີ້ຄືຊິກຳລັງອອກເນາະ. ໄປ ເດີນທາງຕໍ່ເລີຍທຸກຄົນ ຍັງອີກບໍ່ໄກເນາະ ກະຮອດຖຽງນາເຮົາແລ້ວ. ເອົາ ຕອນນີ້ກໍມາຮອດຖຽງແລ້ວທຸກຄົນ. ໂອ້ ພໍ່ໃຫຍ່ຈ້ອຍເພິ່ນກໍຖ້າຢູ່ຖຽງເນາະ ຄິດວ່າເມືອປ່າແລ້ວ. ບໍ່ ໂອ້ຍ ວ່າຖ້າຢູ່ພີ້ແລ້ວວ່າຊັ້ນ. ໂອ້ຍ ບໍ່ໄດ້ຫຍັງມາຝາກ. ຮະ? ບໍ່ໄດ້ຫຍັງມາຝາກ ມາພ້າວ. ບໍ່ ຄິດວ່າຊິບໍ່ໄດ້ມາແຫຼະ. ບາດນີ້ພວກນະວ່າເຈົ້າຖ້າຢູ່ນີ້ ກໍເລີຍພ້າວມາ. ກິນເຂົ້າແລ້ວບໍ່? ກິນແລ້ວບໍ່ເຂົ້າ? ບໍ່ມີແນວກິນ. ວ້າຍ ຈ້ຳແຈ່ວ ໂອ້ ຝົນຕົກແຮງເພິ່ນວ່າທຸກຄົນເດີ. ພໍ່ໃຫຍ່ຈ້ອຍວ່າຝົນຕົກແຮງ ພໍດີ 2 ຊົ່ວໂມງ. ນ້ຳ ໂອ້ຍ ອ້າວ ໄຄແນ່ແຫຼະທຸກຄົນ ບາດນີ້ມາຮອດຖຽງນາແຫຼະ ເປັນຫ່ວງພໍ່ໃຫຍ່ຈ້ອຍ ພາຝົນມາເລີຍກັບນາຍພານ. ເພິ່ນກະນອນຖ້າຢູ່ຖຽງນີ້ ເພິ່ນນອນຖ້ານີ້ພໍດີຄືນໜຶ່ງພໍດີນະ ເພິ່ນນອນຜູ້ດຽວເພິ່ນ ເພິ່ນກະຄືຊິຄອງຫັ້ນແຫຼະ ຫິວຢາໄອ້ນະ ຢາດູດແດ່. ເອົ້າ ມີແຕ່ວ່າຊິກະກຽມກິນເຂົ້າເນາະ ກິນເຂົ້າແລ້ວກະອອກຫາຄົວອີກຕອນແລງ ຖືວ່າໝານ ເພາະວ່າມັນກຳລັງແດດເນາະ ຊ່ວງນີ້ມັນກຳລັງແດດ ຖືວ່າມັນລົງນະ. ນີ້ແຫຼະ ພໍ່ໃຫຍ່ຈ້ອຍເພິ່ນກະກຳລັງດັງໄຟ ຊິປີ້ງເຫັດຄັງໄຄຫັ້ນແຫຼະ ທີ່ເຮົາເກັບມານຳທາງເນາະ. ເອົ້າ ຄືຊິໄດ້ທີ່ແລ້ວແຫຼະທຸກຄົນ ນີ້. ຕຳເຫັດສູ່ພໍ່ໃຫຍ່ຈ້ອຍກິນກ່ອນ ເພິ່ນກໍທັນໄດ້ກິນເຂົ້າທຸກຄົນ. ພໍດີ 4 ໂມງ ຊິເຂົ້າ 5 ໂມງແລ້ວຕອນນີ້. ແບບບໍ່ຕ້ອງຊີມໂລດ. ໃນບັນດາເຫັດນີ້ກະມີເຫັດໄຂ່ຫັ້ນແຫຼະເນາະ ທີ່ວ່າມັນຕຳແຊບທຸກຄົນເອີຍ ເພາະວ່າມັນຫອມ. ເອົາ ສາມຄົນ ຄືຊິອີ່ມຢູ່ດອກເນາະ. ມາ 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 ທຸກຄົນ ກິນເຂົ້ານຳກັນນີ້ເນາະ ຕຳເຫັດໄຂ່ ກະແຈ່ວ ໂຕນີ້ຫາຂອງພໍ່ໃຫຍ່ຈ້ອຍນີ້ ເປັນຜົງຢູ່ນີ້ ເພິ່ນກິນຂອງເຊົ້ານີ້ເນາະ. ໂອ້ ຢາກຫຼາຍນຳເພິ່ນ ກິນພໍ່ໃຫຍ່ຈ້ອຍ ກິນ ກິນ. ແຊບຢູ່ ແຊບຢູ່ເພິ່ນວ່າ. ເຂົ້າຕົວນີ້ຢາກແຂງເຂົ້າ. ເຫັດໄຂ່ມັນຫອມເດ້ ເຫັດໄຂ່ ແບບນັ້ນນີ້ ໄຂ່ ຈັກໂມງເລີຍ ຊິເຂົ້າ 5 ໂມງພຸ້ນ ລົງ ເປັນນັ້ນບໍ່? ກະວ່າໄດ້ເຮົາລາກກັນມາເນາະ. ຫົວເສັ້ນບອດຢູ່ບໍ່? ໄດ້ແລ້ວບໍ່ບັດນີ້? ໄດ້ແລ້ວ. ແຖວນີ້ວ່າຊິມາບໍ່ມາເນາະ. ເອົ້າ ນ້ອງມາ. ແລະ ຫາເລາະແຖວໃກ້ໆນະ ຫາວ່າພວກໝານ. ເຊົາແລ້ວບໍ່? ເອີ ເຊົາແລ້ວ. ໂອ້ຍ ຄືກິນບໍ່ຫຼາຍ. ໄປ ຫຼັງຈາກກິນເຂົ້າກິນນ້ຳແລ້ວກະພານ້ອງໝາອອກຄົວຕໍ່ທຸກຄົນ ໄປເບິ່ງລອບແລງເນາະ ແຕ່ວ່າໝານຈັກອັນຈັກໃດ. ແລ້ວກະເຮົານີ້ຊິພັກຢູ່ຖຽງນານີ້ຄືນໜຶ່ງເນາະ ແລ້ວກະມື້ອື່ນເຊົ້າກະຊິຍ້າຍພຸ້ນແຫຼະ ໄປດ່ານຕາເວັນພຸ້ນແຫຼະທຸກຄົນ ເພາະວ່າແຖວດ່ານຕາເວັນນີ້ມັນມີບ່ອນຄົວເນາະ ບ່ອນຄົວມັນຫຼາຍ ຫຼາຍກວ່າທາງນີ້. ແລ້ວກະອີກຢ່າງໜຶ່ງ ຖ້າເຮົາພັກຢູ່ນີ້ນີ້ ເຮົາຄົວຈັ່ງໃດເຮົາກໍຕ້ອງເລາະໄປພຸ້ນ ດ່ານຕາເວັນຄືເກົ່າ. ໄປ ໄປລຸ້ນເບິ່ງນຳກັນທຸກຄົນ. ກໍຖືວ່າໝານແລ້ວເດ້ ຫວ່າງເຊົ້ານີ້ ຫວ່າງທີ່ເຮົາຂີ່ລົດມາເນາະ ກັບພານທອງ ກໍໝານແມງກາກອັນໜຶ່ງ ນ້ອງໝາມັນໄລ່ຂຶ້ນຕົ້ນໄມ້. ພານທອງເພິ່ນກໍຍ່າງນຳໜ້າໄປກ່ອນແຫຼະ ກັບນ້ອງໝາ. ເຮົາກໍຊິໄປບໍ່ໄກປານໃດດອກທຸກຄົນ ເພາະວ່າມັນຄ່ຳແຫຼະ ຕາເວັນນີ້ກໍຊິຕົກດິນແຫຼະ. ນີ້ຕາເວັນ ຕອນນີ້ກໍ 5 ໂມງກວ່າແລ້ວ. ນ້ອງໝາເຮົານຳກິນ ໜ້າຊິເປັນແມງກາກ. ຖ້າອາການແນວນີ້ຫາ ບາງເທື່ອກໍມັນຂຶ້ນແລ້ວເນາະ ມັນຂຶ້ນໃໝ່ໆ ແລະກິ່ນມັນຍັງເຫຼືອ. ນີ້ເບິ່ງມັນນຳ. ຈັກກໍຂຶ້ນຕົ້ນນີ້ກໍບໍ່ຈັກ. ນີ້ ຢ້ານແຕ່ເຂົ້າໂກນຕົ້ນນີ້ ຕົ້ນແຕ້. ຍ່າງຕໍ່ເລີຍເນາະ. ຖ້າວ່າສົມມຸດວ່າຖ້າມັນຂຶ້ນໃໝ່ໆ ຫຼືວ່າມັນໄລ່ນີ້ ມັນຊິວຽນຢູ່ຕົ້ນໄມ້ຕົ້ນນັ້ນເນາະ ວຽນແລ້ວກໍມັນກໍຊິກັດຕົ້ນໄມ້. ອັນນີ້ມັນຄືຊິໄປແຕ່ເຫິງແຫຼະ ມັນໄປແຕ່ເຫິງແຫຼະ ມັນເຫຼືອແຕ່ກິ່ນ ກິ່ນມັນເນາະ ເຫຼືອແຕ່ກິ່ນມັນແຫຼະ ມັນວຽນ ວຽນຫາ. ນີ້ ຖ້າອາການແນວນີ້ຫາ ແນ່ນອນທຸກຄົນ ຕ້ອງມີອັນນີ້ແມງກາກເນາະຢູ່ເທິງ. ຖ້າຄືຕົ້ນທີ່ຜ່ານມານີ້ ມັນຊິບໍ່ກັດ ແລ້ວກໍບໍ່ເຫົ່າຄືແນວນີ້. ນີ້ມັນຊິອັນນີ້ກັດຕົ້ນໄມ້ ເບິ່ງພຸ້ນ ແມງກາກຂຶ້ນແລ້ວພຸ້ນ ຢູ່ເທິງພຸ້ນ. ໂອ້ ໂພດຂະໜາດຕົວນີ້. ໂອ້ຍ ໂອ້ ນາຍພານຂຶ້ນໄປນຳແລ້ວ. ສ່ວນບ່າວເປົານີ້ກໍຢືນລັດຢູ່ລຸ່ມທຸກຄົນ. ນີ້ ຢ້ານມັນຕົກລົງມາໃສ່ຖ້ຳນີ້ເນາະ. ນີ້ຄືຊິຖ້ຳມັນ ນີ້ຖ້ຳມັນຢູ່. ໂອ້ ແມງກາກ. ໂອ້ ແມ່ນບໍ່ສາຍນ້ຳຂັງ? ແມ່ນບໍ່ສາຍນ້ຳຂັງ? ພີ້ເດ້ ພີ້ ຢູ່ເທິງພຸ້ນ. ເຖິງແລ້ວ ເຖິງແລ້ວ. ນີ້ ເອົາເດີ ຮັດເດີ. ຮັບເອົາເດີ ຢ້ານມາຢູ່ເງົາໂລດນີ້. ຮັບເລີຍບໍ່? ບໍ່ ຢ້ານ ຢ້ານມັນຂາດ. ໂອ້ ເລີຍ ມາເລີຍ. ບໍ່ເຖິງ ບໍ່ເຖິງ ບໍ່ ໄປເລີຍ. ຫ້ວຍ ເບິ່ງ ເບິ່ງ. ຮຽບຮ້ອຍທຸກຄົນ. ໂອ້ ໂອ້ ໄຕ່ລົງມາແລ້ວ. ພໍ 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 ໄປຫາໃໝ່ ໄປຫາໃໝ່ ໄປຫາໃໝ່. ເຮີ້ຍ ໂອ້ ໂອ້ ໝານ ໝານແຫຼະທຸກຄົນ. ແຕ້ມແລກເນາະ ຂອງລອບແລກເຮົານີ້. ນີ້ກໍຖືວ່າເປັນສອງແຕ້ມ ເຖິງເຮົາມາຂອງເຊົ້ານີ້ ຂອງເຊົ້ານີ້ກໍໄດ້ໂຕໜຶ່ງ ນີ້ກໍຖືວ່າໂຕທີສອງ. ໂຕກໍຊິສ່ຳດຽວກັນ ບໍ່ນ້ອຍບໍ່ໃຫຍ່ທຸກຄົນ ປະມານເກືອບໂລ ຫຼືວ່າໂລນີ້ແຫຼະທຸກຄົນ ກໍຊິໄດ້. ນີ້ ໂອ້ຍ ເພື່ອຊິໄດ້ພຸ້ນ ນາຍພານເອົາຂຶ້ນ ແຕ່ວ່າບໍ່ໄດ້ຂຶ້ນຕົ້ນມັນເອງເດ້. ນີ້ຕົ້ນມັນນີ້ເປັນຕົ້ນງິ້ວເນາະ. ນີ້ ໂອ້ ນ້ອງໝາເຮົາມັນກັດ ໝຸ່ນເບິດ. ໂອ້ ມັນຢູ່ປາຍພຸ້ນ. ເກືອບບໍ່ໄດ້ເນາະ ເກືອບບໍ່ໄດ້. ມາແລ້ວ ມາແລ້ວ. ໂອ້ ມາລອບແລງພໍດີ. ຕາເວັນນີ້ກໍໃກ້ຊິຕົກດິນແລ້ວໄດ໋ນີ້. ໂອ້ ພໍດີເລາະຂົວໄປອີກຈັກໜ້ອຍກໍໂຄ້ງກັບເມືອເລີຍ. ໄປ ຍ່າງຕໍ່ອີກທຸກຄົນ. ເອົາມາ ເອົາໄລ່ຢູ່ເລີຍທຸກຄົນ. ຈັກໄລ່ຫຍັງແລ່ນເຂົ້າໄປນີ້ນີ້ ຈັກວ່າບໍ່ຄືບໍ່ຈັກ. ໄປຮອດພຸ້ນແຫຼະ. ບໍ່ທັນທຸກຄົນເອີຍ. ໄລ່ບັກເວີເນາະ ນີ້ ໄລ່ລົງມາແຕ່ເທິງ ແລ່ນລົງນີ້ເລີຍນີ້ ສັດຂຶ້ນພຸ້ນ. ນ້ອງໝາເຮົາສາມໂຕນຳດຽວນີ້ ມັນບໍ່ສູ້ກັບໝາດຽວ ມັນບໍ່ສູ້ກັບໝາພຸ້ນອີກທຸກຄົນ ມັນແລ່ນເລີຍ. ຂະໜາດພໍ່ບັກເວີມື້ນະ ພໍ່ນະ ແມ່ລູກອ່ອນ ຍັງບໍ່ສູ້ ຂະໜາດວ່າມັນມີລູກ. ໄປ ເລາະກັບທຸກຄົນ ບາດນີ້ມັນຄ່ຳແລ້ວ. ໄປແລ້ວ ນີ້ ຂຶ້ນເສັ້ນນີ້ ຂຶ້ນເສັ້ນນີ້ ແລ້ວກໍລົງເມືອນີ້ ຖຽງນາເຮົາຢູ່ທາງນີ້. ນີ້ ມືດແລ້ວເນາະ ນ້ອງໝາຍັງໄລ່ທຸກຄົນ ໄລ່ແມງກາກ. ນີ້ ມັນໄລ່ໃນເດີ່ນນີ້ ໄລ່ໃນເດີ່ນໝ່ອງໜຶ່ງ ໄລ່ແລ່ນເຂົ້າມາ ນີ້ ມາຂຶ້ນນີ້. ບໍ່ເຫັນຊ້ຳທຸກຄົນເອີຍ ຈັກຊິໄປທາງໃດເລີຍ ເພາະວ່າອີກຢ່າງໜຶ່ງນີ້ມັນມືດແຮງເລີຍ ນ້ອງໝາເຮົາມັນໄລ່. ເອີຍ ໄປ ກັບກ່ອນທຸກຄົນ ບາດນີ້ຄືຊິບໍ່ເຫັນແລ້ວແຫຼະ ເພາະວ່າມັນມືດແລ້ວນີ້ ຈຸດໄຕ້ໄຟໂຄມຫາ. ນີ້ ຍັງຂະໜູນທຸກຄົນ. ໂອ້ ຄັນດູເລາະນີ້ພໍໄດ້ກິນຢູ່ເດ້ນີ້. ນີ້ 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 ພໍອີກແລ້ວນີ້ ແຕ່ວ່າມັນເປັນຕົວນ້ອຍຕົວນີ້. ມັນຊິຢູ່ນຳຕົ້ນເປືອຍເນາະ ຕົ້ນເປືອຍຕົ້ນຕາວມັນຢູ່. ນີ້ ມາຮອດຖຽງແລ້ວ. ຊິກິນຫຍັງລະລອບແລງນີ້? ກໍ່ໄຟຖ້າ. ໂອ້ ກໍ່ໄຟຖ້າ. ໂອ້ຍ ໄຄແນ່ແຕ່ໝານທຸກຄົນເອີຍ. ນີ້ ຕົວນີ້ເຮົາໄດ້ວັນເສົານີ້ເນາະ. ໂອ້ ໃຫຍ່ກວ່າໄດ໋ນີ້. ຕົວນັ້ນໃຫຍ່ກວ່າ. ໃຫຍ່ກວ່າຈັກໜ່ອຍ. ມື້ອື່ນຊິຍ້າຍທັບ. ນີ້ ຜົນງານຂອງເຮົາມື້ນີ້ເນາະ ນີ້ ສອງໂຕທຸກຄົນ. ຕົວນີ້ໃຫຍ່ໄດ້ຫວ່າງແລງນີ້ ຕົວນີ້ໄດ້ຕອນມານີ້ ບໍ່ໃຫຍ່ປານໃດເນາະ. ຖືວ່າຄັກແຫຼະທຸກຄົນເອີຍ ປະເດີມມື້ແລກກະໝານແຫຼະ ສອງໂຕເນາະ. ຍັງມື້ອື່ນອີກ ມື້ອື່ນນີ້ເຮົາຊິຄົວແລ້ວກະຍ້າຍທີ່ພັກເລີຍ ຍ້າຍໄປຢູ່ດ່ານຕາເວັນພຸ້ນແຫຼະ ເພາະວ່າແຖວນັ້ນມັນຄົວງ່າຍເນາະ. ຫາຈັບເບິ່ງຫອຍກ່ອນທຸກຄົນ ພໍໄດ້ກິນມື້ອື່ນເຊົ້ານະ ເພາະວ່າແມງກາກທີ່ເຮົາໄດ້ມານີ້ກະບໍ່ຢາກກິນມັນທຸກຄົນ ຢາກແພງລົງເມືອບ້ານເນາະ ລົງເມືອກະຂາຍແດ່ກະແມ່ນທຸກຄົນ ພໍໄດ້ຄ່າລົດໃຫ້ພໍ່ໃຫຍ່ຈ່ອຍເມືອບ້ານ. ເພິ່ນກະວ່າ ເພິ່ນຈົ່ມວ່າເພິ່ນມາເຫິງແຫຼະ ເພິ່ນກະຢາກກັບແຫຼະທຸກຄົນ. ນີ້ ພໍໄດ້ກິນມື້ອື່ນຕອນເຊົ້າເນາະ. ໂອ້ ຫຼາຍໄດ໋ຫອຍນີ້. ນີ້ມັນຈັບໃນໄມ້ພຸ້ນນະ. ໂອ້ ເປັນອຳລາມເລີຍ. ນີ້ ມັນຫາກໜ່ວຍບໍ່ໃຫຍ່ປານໃດ. ພໍດີມື້ອື່ນເຊົ້ານີ້ ມັນຄາຍຂີ້ນີ້ ແລ້ວກະຊິຕົ້ມກ້ອຍແຈ່ວສົມໆ ທຸກຄົນ. ເພາະວ່າບັກນາວເຮົາກໍມີ. ຫຼາຍຢູ່ເດ້ນີ້ ນີ້ ຈັບຄາວດຽວທຸກຄົນ ໄດ້ຫຼາຍເຕີບເນາະ. ພໍແລ້ວສ່ຳນີ້ກໍ ພໍໄດ້ຍົວະເຂົ້າລົງທ້ອງ. ຖ້າເຮົາຊິຕົ້ມເລີຍນີ້ກໍກິນບໍ່ໄດ້ ເພາະວ່າມັນໄອ້ນີ້ ຫຍ້າຂີ້ຊາຍເນາະ ມັນກິນ ເພາະວ່າມັນກິນດິນພວກນີ້ ກິນດິນຊາຍ. ແຕ່ວ່າມື້ອື່ນເຊົ້າແຊ່ນ້ຳປະໄວ້. ນີ້ ມື້ນີ້ພໍ່ໃຫຍ່ຈ້ອຍເປັນເຊຟມື້ນີ້ ນີ້ເພິ່ນປົ່ນລວມມິດເລີຍ ເທິງກະປອມ ເທິງຂຽດ ປົ່ນໃສ່ກັນ ເພິ່ນເອີ້ນມາຊີມ ຈັກຊິເປັນຈັ່ງໃດເບິ່ງ ລອງສີມືພໍ່ໃຫຍ່ຈ້ອຍເບິ່ງ. ມາ ແລ້ວກໍເຮັດມັນ ຈາງບໍ່ ເພິ່ນວ່າຈັກເຄັມຈັກຈາງ ເພິ່ນວ່າ ຄັກແລ້ວ. ເອົາ ຄັກແລ້ວ ຄັກແລ້ວ ນີ້ ກັບຜັກໜາມນີ້ແຫຼະທຸກຄົນ ຜັກໜາມແລ້ວກໍແຈ່ວ. ເອົາ ກິນຫຍັງກໍກິນໄປເນາະ ມາ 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 ເຂົ້າມາ. ມັນມືດແລ້ວ. ກິນແລ້ວກໍນອນ ແຈ່ວກໍກິນເນາະ. ດື່ມເອົາ ກິນເຂົ້າ ພໍດີແລ້ວ. ນີ້ ເອົາໃຫ້ທີມງານນັກລ່າເຮົາຕົວນີ້ ຫ້າປັ້ນເນາະ ພໍດີເລີຍ ເຫຼືອໜ້ອຍໜຶ່ງ ຖືວ່າຢາກຕອນເດິກ ໃນຕິບເຂົ້າ. ເອົາ ມາ ມາ ນີ້ ເອົາ ທອງເຫຼືອງ ເອົາ ເບີດີ ນີ້ ໂຊເຟຍ ໝໍນີ້ລະໄລ່ ໄລ່ແມງກາກ. ເອົາ ຈູບ ໃສລະບັກຫຼົງຢູ່ໃສ? ໝໍນີ້ບໍ່ຫານເດ້ໝໍນີ້ ເອົາໃຫ້ຈັ່ງກິນ ບໍ່ໃຫ້ກໍບໍ່ກິນ ບໍ່ຍາດໝູ່ອີກ. ເອົາ ກິນ ບໍ່ມີແນວກິນ ກິນແຕ່ເຂົ້າຊື່ໆນັ້ນແຫຼະ. ຊິຂຶ້ນມາເທິງ ມາຕັ້ງທອງເຫຼືອງໄວ້ ນີ້ ມັນເບິດແລ້ວ ມັນຢາກເຮັດໝູ່ແລ້ວເດ້. ໝໍນີ້ຫາ ຄາວດຽວເບິດ ໝໍກິນ ເບິດແລ້ວກໍຢາກນີ້ນະ ຫາໝູ່ໄດ້ບັດນີ້. ພໍແລ້ວ ພໍແລ້ວ ເບິ່ງ ພໍແລ້ວ ມື້ອື່ນຈະກິນໃໝ່. ຫຼັງຈາກກິນເຂົ້າກິນນ້ຳແລ້ວກໍຊິໄດ້ພັກຜ່ອນກ່ອນທຸກຄົນ. ຄລິບວິດີໂອນີ້ກໍຊິປິດໄວ້ພຽງສ່ຳນີ້ເນາະ. ກ່ອນອື່ນກໍຂໍຂອບມຸກຂອບໃຈ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບບ່າວເປົາຕັ້ງແຕ່ຕົ້ນຈົນຈົບ. ຂອບໃຈຫຼາຍໆທຸກຄົນ. ພໍ້ກັນຄລິບໜ້າເນາະ.